ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຮຽນພາສາຍີ່ປຸ່ນກັບ Fat Elephant. ສະບາຍດີ. ສຳລັບ EP ກ່ອນເຮົາຈະຮຽນແຕ່ທະເນາະ, ຮຽນແຕ່ທະຮອດໂຮະເນາະ. EP ນີ້ເຮົາຈະມາຮຽນຂຽນແຕ່ມະເນາະ, ມະຮອດອຶນເນາະ, ຮອດອຶນເລີຍເນາະ, ຮອດອຶນຕົວນີ້ເລີຍເນາະ. ໂອເຄ ມາເລີ່ມຕົ້ນກັນເລີຍ. ມາເລີ່ມຕົ້ນແຖວມະກ່ອນເນາະ. ແຖວມະມັນຈະມີຢູ່ສາມເສັ້ນເນາະ, ໜຶ່ງ ສອງ ສາມ ມະ ມີສອງເສັ້ນເນາະ. ມຸເນາະ, ມຸສາມເສັ້ນ, ໜຶ່ງ ສອງ ມິ ມຸ ເມະເນາະ, ເມະມີສອງເສັ້ນ, ໜຶ່ງ ສອງ ໂມະເນາະ, ໂມະມີສາມເສັ້ນ, ໜຶ່ງເນາະ ສອງ ສາມເນາະ. ຕໍ່ມາເນາະ, ຕໍ່ມາຈະເປັນແຖວຍະເນາະ, ຍະ ຍຸ ໂຍະເນາະ, ມັນຈະມີສາມສຽງເນາະ, ຍະ ຍຸ ໂຍະ. ຍະມີສາມເສັ້ນເນາະ, ເສັ້ນທີໜຶ່ງ ຍະເນາະ, ຍຸເນາະ, ຍຸມີສອງເສັ້ນເນາະ, ໜຶ່ງ ສອງ ໂຍະເນາະ, ໂຍະກໍມີສອງເສັ້ນ, ໜຶ່ງ ສອງ. ໂອເຄ ແຖວຕໍ່ໄປເນາະ, ແຖວຕໍ່ໄປຈະເປັນແຖວລະເນາະ, ລະ ລິ ລຸ ເລ ໂລະເນາະ, ລະມີຢູ່ສອງເສັ້ນເນາະ. ລະ ລິກໍສອງເສັ້ນ. ລຸ ມີເສັ້ນດຽວເນາະ. ເລະເນາະ, ເລະມີສອງເສັ້ນ. ໜຶ່ງ ສອງ ສາມ ແມ່ນເນາະ, ໂລະເນາະ ແມ່ນເນາະ. ໂລະ. ແຖວສຸດທ້າຍເນາະ, ແຖວສຸດທ້າຍແລ້ວເດີ ແຖວນີ້ເນາະ, ຈະເປັນວະ ວຸ ອຶນເນາະ, ຈະເປັນຕົວສຸດທ້າຍເນາະ ນີ້ເນາະ. ວະເນາະ, ວະຄືຄ້າຍໆເລະບໍ່? ເລະເນາະ, ເລະມັນຈະ ຫາງມັນຈະອອກມານີ້ເນາະ, ວະມັນຈະໂຄ້ງເຂົ້າມາເນາະ. ສາມ ສອງເສັ້ນເນາະ. ສອງ ວະ ໂວະເນາະ, ໂວະມີສາມເນາະ. ໜຶ່ງ ສອງ ສາມ. ຕົວອຶນເນາະ, ຕົວອຶນມີເສັ້ນດຽວເລີຍເນາະ, ຄ້າຍໆໂຕ ໂອເຄເນາະ, ສຳລັບຕົວອັກສອນຮິລາການະ 46 ໂຕເນາະ, ໂຕພື້ນຖານເນາະ, ຖ້າເຮົາໄດ້ຈື່ໄດ້ທັງເບິດ 46 ໂຕນີ້ເນາະ, ກໍພໍອ່ານໄດ້ແລ້ວເນາະ. ຕ້ອງໄປຮຽນຂຽນເນາະ, ຮຽນຂຽນຫຼາຍໆຮອບ ແລ້ວກໍໄປລອງອ່ານຄືນໃໝ່ເນາະ, ຂຽນຄືນຫຼາຍໆເນາະ, ຄືອັນນີ້ເນາະ ອະ ອິ ອຸ ເອ ໂອະເນາະ, ແຖວນີ້ເນາະ. ຕໍ່ມາຈະເປັນ ຄະ ຄິ ຄຸ ເຄ ໂຄະເນາະ, ເປັນ ສະ ຊິ ຊຶ ເຊ ໂຊະເນາະ, ທະ ຈິ ຊຶ ເທ ເທ ໂທເນາະ. ຈື່ສອງອັນນີ້ເນາະ ຈິເນາະ ຊຶເນາະ ຕົວນີ້ມັນຈະບໍ່ໄດ້ອ່ານຕາມແຖວມາເລີຍເນາະ. ແຖວນະ ນະ ນິ ນຸ ເນ ໂນເນາະ. ໄປຈະເປັນ ຮະ ຮິ ຟຸ ເຮ ໂຮເນາະ. ແຖວຮະກັນເນາະ ແຕ່ວ່າຈື່ຕົວນີ້ເນາະ ມາອ່ານເປັນຟຸເດີ. ຕໍ່ມາເນາະ ຈະເປັນ ມະ ມິ ມຸ ເມ ໂມ. ແຖວຍະ ຍະ ຍຸ ໂຍເນາະ. ຕົວນີ້ຈະເປັນແຖວລະ ລະ ລິ ລຸ ເລ ໂລ. ຕົວສຸດທ້າຍຕົວນີ້ເນາະ ເປັນວະ ແລ້ວກໍໂວ ອຶນເນາະ ຕົວອຶນຈະເປັນຕົວສະກົດເນາະ. ຕົວພື້ນຖານແທ້ໆ ມັນກໍມີປະມານສ່ຳນີ້ເນາະ ຖ້າເຮົາຈື່ໄດ້ທັງໝົດຕົວນີ້ ແລ້ວກໍຖືວ່າອ່ານຕົວອັກສອນຮິລາການະໄດ້ເກືອບໝົດແລ້ວເນາະ. ໂອເຄ ຝາກຕິດຕາມສຳລັບ EP ນີ້ນະ ກໍປະມານນີ້ເນາະ. ຝາກຕິດຕາມຜົນງານ EP ຕໍ່ໄປໄດ້ເດີ ຂອບໃຈ. ໂອເຄ ມາຕາ ມາໂຊ.